ສະບາຍດີທຸກຄົນເນາະ, ຕອນເດິກມື້ນີ້ກໍຖືວ່າຂ້ອຍຈະມາເຮັດຄລິບ ແລະກະມາອະທິບາຍກ່ຽວກັບສິ່ງສິ່ງໜຶ່ງທີ່ຂ້ອຍຮູ້ສຶກວ່າໃນຊ່ວງນີ້ແມ່ນເອີ້ນວ່າມີຄົນທີ່ຂ້ອຍເຫັນບັນຫານີ້ມັນເກີດຂຶ້ນໄດ້ຫຼາຍພໍສົມຄວນໃນທຸກໆຄົນເນາະທຸກຄົນ. ແລະມື້ນີ້ຂ້ອຍຈະມາແຊກ່ຽວກັບສິ່ງທີ່ຂ້ອຍໄດ້ຮຽນຮູ້ໃນມື້ນີ້ ກ່ຽວກັບເອີ້ນວ່າຄວາມສຸກຂອງມະນຸດເນາະ, ເພາະວ່າຂ້ອຍໄດ້ເບິ່ງໃນຄລິບວິດີໂອຂອງດັອກເຕີທີ່ມີຊື່ສຽງໂດ່ງດັງເນາະ ຢູ່ໃນວິທະຍາໄລຂອງ Oxford ຢູ່ວິທະຍາໄລທີ່ໂດ່ງດັງ, ແຕ່ລາວເປັນສາດສະດາຈານທີ່ຄົ້ນຄວ້າກ່ຽວກັບເອີ້ນວ່າ ໂດພາມິນ ຫຼືວ່າຮໍໂມນ ຫຼືວ່າຄວາມກ່ຽວກັບສະໝອງຂອງມະນຸດເນາະ. ແລ້ວສິ່ງໜຶ່ງທີ່ຂ້ອຍຖອດຖອນໄດ້ ແລະກະຮຽນຮູ້ຈາກສິ່ງທີ່ລາວອະທິບາຍເນາະ ຄືທຸກຄົນ ກໍຄືລາວອະທິບາຍກ່ຽວກັບສິ່ງທີ່ເອີ້ນວ່າຄວາມສຸກ ແລະກະຄວາມທຸກຂອງຄົນເນາະທຸກຄົນ. ແລະມັນບໍ່ໄດ້ເປັນສິ່ງທີ່ເອີ້ນວ່າບັງເອີນ ຫຼືວ່າເປັນໄປຕາມທຳມະຊາດເນາະ. ສິ່ງນີ້ທີ່ລາວອະທິບາຍ ແລະລາວຍົກປະເດັນແຕ່ລະປະເດັນ ເຊິ່ງຂ້ອຍຮູ້ສຶກວ່າມັນເປັນສິ່ງທີ່ເອີ້ນວ່າມັນເກີດຂຶ້ນໃນຊີວິດຂອງເຮົາໃນສະໄໝນີ້ເນາະ, ໃນປັດຈຸບັນນີ້ມັນມີບັນຫາດັ່ງກ່າວ. ເພາະວ່າເປັນຫຍັງຈຶ່ງວ່າແນວນັ້ນ? ເພາະວ່າຂ້ອຍຟັງທີ່ສິ່ງທີ່ລາວເວົ້າ ລາວເວົ້າວ່າໃນປັດຈຸບັນນີ້ຄົນເສບຕິດຄວາມສຸກ ແລະກະເອີ້ນວ່າຫຼາຍເກີນໄປເນາະ. ຄວາມສຸກທີ່ລາວເວົ້ານັ້ນກໍຄືແບບເຮົາເສບຕິດຄວາມສຸກທີ່ມັນສະບາຍ, ເພາະວ່າຕາມທີ່ລາວອະທິບາຍ ສະໝອງຂອງມະນຸດມັນຈະເອີ້ນວ່າບໍ່ໄດ້ສ້າງມາເພື່ອການເອີ້ນວ່າເສບຕິດສິ່ງທີ່ສະບາຍໆເນາະທຸກຄົນ. ມັນສ້າງມາເພື່ອໃຫ້ເຮົາທີ່ຈະຄົ້ນຄິດ ແລະກະເຮັດວຽກກ່ຽວກັບນຳໃຊ້ກ່ຽວກັບສະໝອງ ແລະກະໃນເອີ້ນວ່າຮ່າງກາຍຂອງເຮົານຳໃຊ້ ແລະກະຄົ້ນຄິດໄອເດຍ, ບໍ່ແມ່ນວ່າໃຫ້ເຮົາແບບພັກຜ່ອນ ແລະກະແບບຣີແລັກ ແບບສະໝອງທີ່ເຮົາຄິດເນາະທຸກຄົນ. ແລ້ວຂ້ອຍຮູ້ສຶກວ່າ ອ້າວ ມັນເປັນສິ່ງທີ່ໜ້າສົນໃຈເນາະ, ເພາະວ່າລາວເວົ້າແບບ ເພາະວ່າເຮົາກໍຄິດວ່າຫຼາຍຄົນ ຕາມທີ່ຂ້ອຍຄິດວ່າ ທັງໂຕຂ້ອຍເອງນຳ ຂ້ອຍກໍຄິດວ່າຢາກຈະພັກຜ່ອນ ແລະຢາກຈະເອີ້ນວ່າຣີແລັກສະໝອງຂອງເຮົາ ບໍ່ໃຫ້ມັນເຮັດວຽກຫຼາຍເນາະ, ເພື່ອມັນຈະສາມາດເອີ້ນວ່າປ້ອງກັນເນາະ ສະໝອງຂອງເຮົາບໍ່ໃຫ້ເອີ້ນວ່າມີບັນຫາ. ເຮົາກໍຄິດແບບນັ້ນເນາະທຸກຄົນ, ແຕ່ວ່າລາວອະທິບາຍມັນບໍ່ແມ່ນຄວາມຈິງເນາະທຸກຄົນ, ມັນເປັນສິ່ງທີ່ຜິດເນາະ. ສຳລັບສະໝອງຂອງມະນຸດ ລາວອະທິບາຍວ່າມັນຖືກສ້າງຂຶ້ນໃຫ້ໃຊ້ງານ ແລະກະສາມາດທີ່ຈະເອີ້ນວ່າຄົ້ນຄິດໃນສິ່ງທີ່ຍາກໆ, ເພາະວ່າເຮົາເຄີຍເຫັນ ແລະເຄີຍມີປະສົບການທີ່ໄດ້ຍິນເຂົາເຈົ້າເວົ້າວ່າ ຖ້າເຮົາຮຽນຫຼາຍ ແລະຄິດຫຼາຍ ເຮົາຈະເປັນຄົນແບບເສຍສະຕິ ແບບບ້າ ແບບອີ່ຫຍັງປະມານນີ້ເນາະທຸກຄົນ. ເຮົາກໍເລີຍແບບວ່າພະຍາຍາມທີ່ຈະບໍ່ຢາກຄິດຫຼາຍ ແລະກະບໍ່ເອີ້ນວ່າໃຊ້ສະໝອງ. ແຕ່ວ່າເມື່ອເຮົາບໍ່ໃຊ້ ເຮົາກໍເລືອກ ສະໝອງມັນຈະເລືອກສິ່ງໜຶ່ງເນາະ ມາໃຊ້ ກໍຄືເອີ້ນວ່າສະໝອງມັນກໍສະຫຼາດເນາະ, ຖ້າເຮົາບໍ່ໃຊ້ໃນສິ່ງໜຶ່ງ ມັນກໍສາມາດເອີ້ນເອົາສິ່ງໜຶ່ງມາໃຊ້ເອງເນາະ. ກໍຄືເຮົາຍົກຕົວຢ່າງ ຄືເຮົາບໍ່ຢາກຄິດ ແລະກໍເຮົານອນ ເຮົານອນພັກຜ່ອນ ແລະເຮົາໃຊ້ເວລາແບບຊິວໆ ພັກຜ່ອນ ບໍ່ຢາກເຮັດຫຍັງ. ເມື່ອເຮົາໃຊ້ຊ້ຳໄປຊ້ຳມາເນາະທຸກຄົນ, ເຮົາລອງຄິດ ແລະສະໝອງມັນຈະດຶງບາງສິ່ງບາງຢ່າງເຂົ້າມາ, ມັນຈະດຶງແບບຄວາມທຸກເຂົ້າມາ. ມັນບໍ່ແມ່ນວ່າມັນອັນນັ້ນເນາະທຸກຄົນ, ເພາະວ່າມັນເຂົ້າມາເອງໂດຍອັດຕະໂນມັດເນາະ, ສະໝອງມັນສັ່ງການເນາະ, ມັນຈະເຮັດໃຫ້ເຮົາຮູ້ສຶກແບບວ່າບໍ່ມີຄວາມສຸກ ບໍ່ມ່ວນ ບໍ່ມີ ຮູ້ສຶກແບບເຫງົາໆ ຫງອຍໆ ເນາະທຸກຄົນ, ບໍ່ມີຫຍັງໃໝ່ໆ ແບບຮູ້ສຶກເສົ້າ ຮູ້ສຶກແບບວ່າມັນບໍ່ທ້າທາຍ ແລ້ວກໍຮູ້ສຶກແບບວ່າ ແບບບໍ່ມີປະໂຫຍດອີ່ຫຍັງຫັ້ນນະທຸກຄົນ, ປະມານນັ້ນ. ແລ້ວມັນເຮັດໃຫ້ເຮົາເອີ້ນວ່າຄິດແບບນັ້ນຊ້ຳໆ ຊ້ຳໆ, ມັນເຮັດໃຫ້ເຮົາທຳລາຍສະໝອງຂອງຕົວເອງແບບເຮົາບໍ່ຮູ້ໂຕ ແບບບໍ່ຮູ້ໂຕເລີຍ. ສິ່ງທີ່ລາວອະທິບາຍນະ. ແລ້ວສິ່ງດັ່ງກ່າວມັນເກີດຂຶ້ນຈາກຫຍັງເນາະທຸກຄົນ? ແລະ ລາວກໍອະທິບາຍບອກວ່າ ສິ່ງດັ່ງກ່າວມັນເກີດຂຶ້ນຈາກການທີ່ເຮົາເສບຕິດສິ່ງທີ່ເອີ້ນວ່າ ມັນເປັນສິ່ງທີ່ກະຕຸ້ນຮໍໂມນຂອງເຮົາ, ກະຕຸ້ນໂດປາມິນໃນສະໝອງຂອງເຮົາຫຼາຍເກີນໄປ. ແບບຕົວຢ່າງຄືເຮົາໃຊ້ໂຊຊຽວມີເດຍຫຼາຍເກີນໄປ ແລ້ວມັນກະຕຸ້ນ ເອີ້ນວ່າເຮັດໃຫ້ເຮົາມີຄວາມສຸກເນາະ. ເວລາທີ່ເຮົາໄດ້ເບິ່ງແລ້ວເຮົາຫຼັ່ງສານແບບຮໍໂມນຫຼາຍເກີນກຳນົດເນາະ. ແລ້ວບໍ່ວ່າຈະເປັນແບບເຮົາກິນເຫຼົ້າກິນເບຍເນາະທຸກຄົນ, ອັນນີ້ກໍຄືເຮົາໃຊ້ໂດປາມິນຂອງເຮົາ, ເພາະວ່າໃນຂະນະທີ່ເຮົາເສບຕິດສິ່ງດັ່ງກ່າວນັ້ນ ເຮົາຈະມີຄວາມສຸກແບບສຸດໆເນາະ. ເຮົາຮູ້ສຶກໂລດວ່າເຮົາມີຄວາມສຸກ ແລ້ວກະເຮົາໃຊ້ ເອີ້ນວ່າໂດປາມິນຂອງເຮົາ ໂດຍທີ່ເຮົາບໍ່ຮູ້ໂຕ. ແລະ ຫຼັງຈາກນັ້ນ ເຮົາສັງເກດເບິ່ງຕົວເອງເນາະ, ຫຼັງຈາກທີ່ເຮົາໃຊ້ໂດປາມິນຫຼາຍເກີນໄປແລ້ວ ລອງສັງເກດເບິ່ງ ເຮົາຈະຮູ້ສຶກແບບເມື່ອຍ ແລະກະຮູ້ສຶກແບບບໍ່ມີແຮງ ບໍ່ມີກຳລັງເນາະ. ແລ້ວສະໝອງມັນຈະດຶງແບບຄວາມຄິດຂອງເຮົາໃຫ້ໄປໃນທາງລົບເນາະ, ໃຫ້ເຮົາຄິດໃນທາງລົບ ແລະກະຄິດ ເອີ້ນວ່າມັນຈະຄິດເອງໂດຍອັດຕະໂນມັດແລ້ວເນາະ ວ່າ ລາວອະທິບາຍແບບວ່າ ສະໝອງມັນຈະຫາທາງແບບວ່າເຮັດໃຫ້ເຮົາ ຖ້າເຮົາຄິດສິ່ງໜຶ່ງໄດ້ ແລ້ວເຮົາຕ້ອງຄິດສິ່ງໜຶ່ງ ມັນຈະເຮັດວຽກກົງກັນຂ້າມເນາະ ກັບສິ່ງທີ່ເຮົາຄິດ. ອັນນີ້ກໍຄືວິທີການເຮັດວຽກຂອງສະໝອງລາວບອກ ເພາະວ່າລາວເປັນຜູ້ທີ່ມີປະສົບການກ່ຽວກັບສະໝອງຂອງມະນຸດເນາະ. ອັນນີ້ຂ້ອຍກະໄດ້ຖອດຖອນບົດຮຽນ ແລະ ຮຽນຮູ້ຈາກຊີວິດຂອງລາວ ກະຢາກມາສອນໃຫ້ທຸກຄົນ ແລະ ມາແບ່ງປັນໃຫ້ທຸກຄົນໄດ້ຮຽນຮູ້ໄປນຳກັນ. ໂອເຄ ທຸກຄົນ ຂອບໃຈເນາະທີ່ຕິດຕາມ.